ນ້ຳມັນຍັງເຫຼືອບໍ່ຫຼາຍນີ້ ມັນຍັງເຫຼືອສ່ຳນີ້ແຫຼະ ເບິ່ງຮອຍສັດ. ປີ້ງໜູ ໜູຫວາຍ ດົນແລ້ວບໍ່ໄດ້ກິນໜູຫວາຍນີ້. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ ຕອນນີ້ 9 ໂມງກວ່າໆ ມຸ່ງໜ້າອອກຈາກບ້ານກໍ ໄປບ້ານປ່າ ທາງເຂດບ້ານກໍ ມັນຈະບໍ່ໄດ້ຂ້າມເຊ ຄັນທາງບ້ານເຮົານະ ມັນຈະຂ້າມເຊຄືເກົ່າ ແລະ ລົມຊ່ວງນີ້ນະ ກໍເລີຍບໍ່ໄດ້ໄປທາງນັ້ນ ແລະ ພວກນີ້ພວກແຮງກໍໄປກັບທີມງານເທື່ອໜຶ່ງແລ້ວ ໄປຊ່ວງໜ້າຝົນເດືອນ 10 ແລ້ວນັ້ນກໍບໍ່ໄດ້ເຂົ້າປ່າ ຢຸດເຂົ້າປ່າ ແລ້ວກໍໄປສະພານບຸນ ຫຼັງຈາກນັ້ນກໍເລີ່ມເຂົ້າປ່າ ບັດນີ້ກໍໄປອີກຄັ້ງທີສອງ ອັນນີ້ ມື້ນີ້ໄປນຳກັນສາມຄົນ ມີໂຊເຟີລົດ ແລ້ວກໍບ່າວພາງນຳຫຼັງ. ຕອນນີ້ພັກ ພານເຮົາແວ່ເອົາຂີ່ ທັງເປັນນາຍພານ ແລະກະທັງເປັນໂຊເຟີລົດ. ມື້ນີ້ທຳອິດເພິ່ນວ່າຊິຂີ່ລົດຈັກ ແຕ່ວ່າລົດຈັກບໍ່ພໍກັນ ເພາະວ່າມາແຕ່ບ້ານ ບໍ່ເຫັນກໍຂີ່ລົດໃຫຍ່ ບໍ່ພາຂີ່ລົດຈັກ ຄິດວ່າເພິ່ນມີລົດຈັກຢູ່ແທ້ ເພິ່ນບໍ່ມີລົດຈັກ ກໍເລີຍຕ້ອງຂີ່ລົດໄຖຄືເກົ່າ. ຄິດວ່າເພິ່ນມີລົດຈັກ ກໍຂີ່ລົດຈັກມັນຊິໄວກວ່າ ກໍບໍ່ພາງ. ສະບາຍດີ. ເຂົ້າຜູ້ສາວແລ້ວບໍ່? ເຂົ້າປ່າຄືກັນ ບໍ່ມີຜູ້ສາວ. ເຂົ້າປ່າເຂົ້າຜູ້ສາວໄດ໋ ເມື່ອໄປເຂົາມີຄົນໃໝ່ໄດ໋. ອັນ FC ບອກວ່າຜູ້ສາວເຈົ້ານະ ຄັນເຈົ້າເອົາກັນນີ້ ເຈົ້ານະໜ້າຈະເຖິງພໍດີກັບຂີ້ແຮ່ລາວ ລາວສູງກວ່າເຈົ້າ. ຄົນບໍ່ສູງເອົາຜູ້ສາວສູງເນາະ. ເພິ່ນໄປເອົາໃນສວນເພິ່ນ ໄປເອົາຂີ້ເພິ່ນກ່ອນ. ນີ້ຄືໜ້າແລ້ງ ເຮົາມາຫວ່າງກ່ອນນະແມ່ນໜ້າຝົນ ເດືອນ 10 ນີ້ແມ່ນໜ້າແລ້ງ. ລອງເບິ່ງວ່າຊິໝານຫຼືບໍ່ໝານ. ເພິ່ນວ່າມີໝາກໄຮສຸກເດ້ ເພິ່ນວ່າ ຈັກແທ້ຫຼືບໍ່ ກໍໄປເບິ່ງນຳກັນນີ້ແຫຼະ. ຕອນນີ້ຮອດໝ່ອງຈອດລົດໄຖ ຈອດໄຖລົດໄປນີ້ແລ້ວ ເຮົາກໍຍ່າງໄປຄືເກົ່າ ຄືທາງພຸ້ນແຫຼະ ຍ່າງໄປຄືມື້ກ່ອນຫັ້ນ ແຕ່ວ່າເຄື່ອງໜັກຫັ້ນໃຊ້ລົດຈັກ ຄົນໜຶ່ງຂີ່ລົດຈັກ ສອງຄົນຍ່າງ. ເພາະນີ້ມັນຊັນແຮງ ລົງໄປພຸ້ນ. ຄາແລ້ວພີ່ນ້ອງເອີຍ ໄປບໍ່ໄດ້ນີ້ ຈະຕັດໄມ້ທັບທາງເລີຍ. ຕັນທາງໝົດເລີຍ ໄປຮອດພຸ້ນ ຍ່າງໄປເບິ່ງ ຊິຫ້າມລົດກໍບໍ່ໄດ້ບັດນີ້ ຈຳເປັນຕ້ອງປະລົດຫວ່າງນີ້ແຫຼະ. ໂອ້ ຍາກ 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 ເຂົາເຈົ້າທາງໃໝ່ ຕັດໃໝ່. ຕອນນີ້ເຮົາມາຮອດຫ້ວຍແລ້ວ. ຫ້ວຍໂຕນີ້ເຮົາເຄີຍມານອນກັບນ້ອງດາ, ບ່າວເດືອນ, ນ້ອງຈຳປາ ຕອນນັ້ນຢູ່ພຸ້ນແຫຼະ ກັບບ່າວພາງ ກັບພໍ່ດາວຄືເກົ່າແຫຼະຕອນນັ້ນນະ. ແຕ່ວ່າຕອນນັ້ນຍັງມີນ້ຳຫຼາຍຢູ່. ຫາກມື້ນີ້ນະ ນ້ຳມັນມີເປັນບັ້ງ ອັນນີ້ຄືບັ້ງໃຫຍ່ສຸດ ແລ້ວກະມີທາງໃຕ້ພຸ້ນ ປະມານສອງບັ້ງນ້ອຍໆນະ. ນ້ຳມັນມີບໍ່ຫຼາຍແລ້ວ. ຕອນແລກນີ້ຄິດວ່າສັດມັນຊິລົງມາກິນແຖວນີ້ເບິດແລ້ວ ເພາະວ່ານ້ຳມັນຂາດເປັນບັ້ງ. ແລ້ວກະຜ່ານມາກີ້ນີ້ເຫັນກົກໄຮ່ກົກໜຶ່ງທີ່ບໍ່ທັນໄດ້ສຸກ. ຕອນແລກກະໄປຝຶກຢູ່ຫັ້ນແຫຼະ. ມາຮອດກະຫາກິນເຂົ້າກິນນ້ຳກ່ອນຕອນນີ້. ພໍ່ດາວວ່ານົກກະຫຼາຍແຖວນີ້ນະ. ຍອດຜັກນ້ຳກະມີ ລວກກິນກະແຊບ. ເບິ່ງແມ ພວກອັນສັດມັນຂວັດມັນເຂ່ຍ ມັນໄງຕາມນີ້ນະ. ຊິແມ່ນລີງນຳບໍ່ ມັນຫັກຕົ້ນໄມ້. ຜັກນ້ຳ ຍອດໝາກຫວ້າ. ຫວ້າຍນີ້ກໍກິນໄດ້ຄືກັນ ລົດຊາດມັນຝາດ ແກງກໍແຊບ. ຢູ່ພີ້ນະ ມັນມີແຕ່ປາດຸກ ປາອື່ນບໍ່ມີ. ປາດຸກກັບອັນປາພັນຫຼາຍສຸດ. ຕອນນີ້ພາກັນປັ່ນເຂົ້າທ່ຽງຮຽບຮ້ອຍ ແຕ່ລະຜູ້ແຕ່ລະຄົນກໍຊິໄປ. ເບິ່ງເທື່ອນີ້ມີແຕ່ຮອຍສັດຂ້າງນີ້. ອັນທີ່ມັນຫັກອັນນີ້ບໍ່ແມ່ນຫຍັງເດ້ ພວກລີງເດ້ນີ້. ເບິ່ງມັນຫັກງ່າໄມ້ລົງ ຄ້າຍໆກັບຕົ້ນອາໂວຄາໂດ. ເບິ່ງມັນຫັກລົງ ບໍ່ແມ່ນອັນອື່ນເດ້ ພວກລີງ ໂອ້ຍ ສະເບິດ ມັນຫຼິ້ນໄມ້ເພິ່ນ. ມັນລົງມາອາບນ້ຳ ລົງມາກິນນ້ຳ ແມ່ນເບິດ. ບ່າວຮຽງຊິໄປທາງພຸ້ນ ທາງກົກໝາກໄຮ. ເຮົາຍ່າງຜ່ານມາເຫັນກົກໝາກໄຮ ໝາກກຳລັງເຫຼືອງໆ ສ່ຳກັບໝາກຢູ່ພາກເຊ ຕອນບ່າວຮຽງຍິງບັງຫຼົວ ຍິງກະຮອກໝໍບໍ່ໄດ້ນະ ສ່ຳນັ້ນແຫຼະ. ແຍກຍ້າຍກັນໄປ ບ່າວພາງໄປກັບພໍ່ດາວ. ນ້ຳມັນຍັງເຫຼືອບໍ່ຫຼາຍນີ້ ມັນຍັງເຫຼືອສ່ຳນີ້ແຫຼະ. ເບິ່ງຮອຍສັດ. ກົກໄມ້ ໝາກມັນຫາກະເບິດໃໝ່ໆໂລດ. ເບິ່ງໄກ່ເຄຍທາງນີ້ ໂອ້ ຫຼາຍເດ. ໝາກມັນຫາກະເບິດ. ໝາກເບິດແລ້ວ. ນີ້ ກົກບັກໄຮ. ຫາໝ່ອງດັກກ່ອນ. ຫຼາຍງ່າເລີຍ. ທາງລຸ່ມນີ້ກໍຫຼາຍງ່າແລ້ວ ທາງເທິງພຸ້ນອີກ. ຍິງຍາກຢູ່ແບບນີ້. ທາງພື້ນແປ້ນນັ້ນຢູ່ທາງພື້ນ. ໝາກໄຮບໍ່ທັນໄດ້ສຸກຄັກ. ຫາໝາກຫຼົ່ນບໍ່ເຫັນຊ້ຳ. ຕາມສັງເກດເບິ່ງນີ້ ໝາກໄຮນີ້ແມ່ນບໍ່ທັນສຸກຄັກ ມັນຫາກະສຸກແບບເຫີມໆ ເຫຼືອງໆ. ມັນບໍ່ເຫັນຫຼົ່ນວ່າຊັ້ນ. ຕອນນີ້ເຮັດບ່ອນດັກບ່ອນໜຶ່ງຮຽບຮ້ອຍແລ້ວ ແລ້ວກໍຂຶ້ນໄປຕັດ ຂຶ້ນໄປຫານເບິດງ່ານີ້ ສາມສີ່ງ່ານ້ອຍໆນີ້ຫານ ແຕ່ຂ້າງນີ້ບໍ່ເຫັນຄັກ ຂ້າງນີ້ເຫັນຄັກແລ້ວ ໜຶ່ງ ສອງ ສາມ ສີ່ ສີ່ງ່າ ຫ້າງ່ານີ້ແມ່ນເຫັນ ຫຼັກໆແມ່ນງ່າໃຫຍ່ເບື້ອງນີ້ເຫັນແລ້ວ ແຕ່ວ່າງ່າລຸ່ມ ໜຶ່ງ ສອງ ສາມ ຂ້າງນີ້ ແລ້ວກໍທາງລຸ່ມບໍ່ໄດ້ເຫັນ. ຊິຫາວິທີດັກສອງບ່ອນ ບ່ອນນີ້ແລ້ວກະຢູ່ພຸ້ນ ຄັນເຫັນມັນເຂົ້າຫຼາຍທາງພຸ້ນກະຊິຍ່າງໄປຢູ່ພຸ້ນ ຄັນເຫັນມັນຂຶ້ນມາຫຼາຍທາງນີ້ກະຊິຍ່າງມາທາງນີ້ ເຮັດແບບນີ້ເອົາ. ຕອນນີ້ມັນບໍ່ທັນເຂົ້າຈັກໂຕ ເຫັນແຕ່ນົກນ້ອຍເຂົ້າ. ໄກ່ຂັນຢູ່ພຸ້ນ. ຍ່າງມາທາງນີ້ເຈີໝາກໄຮອີກກົກໜຶ່ງ ເປັນໝາກໄຮຫີນ ສູງອີ່ຫຼີ ມັນຢູ່ຂ້າງໆກັບໄຮ່ ໂອ້ ເຫັນບໍ່ ປາຍມັນ ຕົວນັ້ນໜ້າຈະບໍ່ທັນສຸກ ເພາະວ່າຕອນນີ້ 3 ໂມງເຄິ່ງ ຍັງບໍ່ເຫັນຫຍັງເຂົ້າມາເລີຍ. ເຮັດບ່ອນດັກຮຽບຮ້ອຍສອງບ່ອນ ພໍດີສ່ອງເບິ່ງທາງນີ້ເຫັນໝາກໄຮກົກໜຶ່ງອີກ ເປັນນົກກະໂດກ ເບິ່ງ ລອງຍິງເບິ່ງ. ຈັກເປັນຫຍັງມື້ນີ້ບໍ່ໄດ້ຍິງຈັກບາດເລີຍນະ. ເຫັນແຕ່ກະເລັນ ແຕ່ກະນົກນ້ອຍ ມັນເຂົ້າມາຫວ່າງຂ້ອຍມາທຳອິດ ແລ້ວຂ້ອຍມາເຮັດໝ່ອງດັກ ເຮັດໄມ້ກາດໄມ້ຫຍັງຮຽບຮ້ອຍ ບໍ່ເຂົ້າ. ສຽງນົກເປົາ ນົກກະໂດກ ໄດ້ຍິນຢູ່ ແຕ່ບໍ່ເຂົ້າເລີຍ. ບໍ່ຮູ້ວ່າຊິຢູ່ນີ້ຕໍ່ໄປ ຫຼືວ່າຊິໄປຫາລັດໄປທາງອື່ນອີກ. ອັນນັ້ນກະກົກໝາກໄຮທີ່ຂ້ອຍເຮັດໝ່ອງດັກສອງບ່ອນນັ້ນ ກະບໍ່ມີຫຍັງເຂົ້າ. ມັນຍັງບໍ່ສຸກກົກນັ້ນນະ, ຄັນສຸກນັ້ນເຂົ້າແນ່ນອນ. ນະ ນົກເປົາ ໄດ້ຍິນສຽງມັນຢູ່. ບໍ່ຮູ້ວ່າມັນກິນໝາກໄຮກົກໃດ. ສັງເກດເບິ່ງກົກນັ້ນນະ ບໍ່ເຫັນຫຍັງເຂົ້າເລີຍ. ແປ້ນຄັກເລີຍ ມັນເຄຍນີ້. ຄືຊິແມ່ນໄກ່ ຍ້ອນແຕ່ກະຮອກບໍ່ເຂົ້າເລີຍ. ຢູ່ຈົນຄ່ຳ ເຫັນແຕ່ນົກເຂົ້າ ນົກກະໂດກ ນົກປະລິວ ແລ້ວກະນົກດຳໆ ຄ້າຍກັບນົກກະແຊວນະ ເຂົ້າສອງໂຕ. ຍິງທັງເບິດສີ່ບາດ ຍິງນົກ. ເຫັນມັນຕົກຢູ່ພຸ້ນເດ້ ລະໄປເກັບເບິ່ງວ່າຊິໄດ້ຫຼືບໍ່. ຄ່ຳແລ້ວຕອນນີ້ 5 ໂມງ 45 ລົງໄປເກັບນົກແລ້ວກະກັບເລີຍບາດ. ກະຮອກມັນອາດຈະບໍ່ເຂົ້າແລ້ວບາດນີ້ ບໍ່ເຫັນຫຍັງ. ໝານບໍ່? ເຂົ້າຮອດບ່ອນແລ້ວ. ໝານບໍ່ ບໍ່ພັງ? ບໍ່ໝານ ຍິງກະຮອກກະບໍ່ຖືກຊ້ຳ ພໍໄກ່ປ່າກະຍິງບໍ່ທັນ. ພໍເທົ່າໃດກັບໄກ່ບ້ານ? ເທົ່ານີ້ສອງໂຕ ໂຕຜູ້ກັບໂຕແມ່. ໄດ້ຍິນສຽງຂັນຢູ່ ວ່າຊິລົງໄປກະຄິດວ່າສັດມັນຊິເຂົ້າກົກໝາກໄຮ. ໄດ້ເຫັນບໍ່ຮອຍໝູປ່າ? ບໍ່ເຫັນ. ຕາມຫ້ວຍນີ້ ໄໝ້ບໍ່? ໄໝ້ໂລດ. ເອີ ຈັດແມ່ນຕອນແລງນີ້. ຖາມນາຍພານ ຖາມນາຍພານເບິ່ງ. ພໍ່ດາວກໍບໍ່ໄດ້ຫຍັງບໍ່? ບໍ່ໄດ້ຫຍັງ. ໂອ້ ບໍ່ໝານອີ່ຫຼີ. ບໍ່ເຫັນ ໄດ້ແຕ່ນົກ ໄດ້ນົກຕົວໜຶ່ງ. ບໍ່ໝານ ມາຮອບນີ້ ລະວັງໄດ໋ ໝໍ້ໜຶ່ງນະ ຕັ້ງວົງໄວ້ດີໆໄດ໋ ລົມເດ້. ໂອ້ ພໍດີກັບມາກໍເກັບເອົາຜັກມາຢອນກັບຜັກນ້ຳ. ກິນເຂົ້າກະຊິໄປການອີກບັດນີ້ ກິນເຂົ້າຕັ້ງແຕ່ 11 12 ໂມງ. ນ້ຳອາບ ນ້ຳກິນ ນ້ຳໃຊ້ບ່ອນດຽວເລີຍ. ໄກ່ສ່ວນຫຼາຍມັນລົງຕາມຫ້ວຍນີ້ຕອນແລງ ຫວ່າງແລງໄດ້ຍິນສຽງໄກ່ຂັນ ຕໍ່ບໍ່ເຂົ້າ. ຫາການເບິ່ງອັນ ພວກກະຖາງກ່ອນ. ທີມງານເຮົາກໍບໍ່ມີໃຜໄດ້ຫຍັງ. ກັນໄປກັນມາເກືອບຮອດບ່ອນນອນຫວ່າງກ່ອນນະ ບໍ່ເຫັນຫຍັງເລີຍ. ໜ້າຈະບໍ່ມີກະຖາງຫ້ວຍນີ້. ບໍ່ຮູ້ທີມງານເຮົາຍິງຫຍັງທາງຫຼັງ ຢູ່ບ່ອນເຮົາ. ກັບກ່ອນບັດນີ້ ຫາກິນເຂົ້າ ຫາເບິ່ງວ່າຊິໄປການ. ເກັບຜັກກ່ອນ ອຸ່ນທ້ອງ. ບໍ່ມີກົກໝາກ ຫາກິນຍາກເລີຍ. ຄັນມີກົກໝາກໄຄແດ່ ບໍ່ມີກົກໝາກສຸກ. ບ່ອນບໍ່ຮຽງດັກນັ້ນ ມັນເປັນໝາກແບບຫຸ້ມເຫີມຊື່ໆ ມັນເລີຍບໍ່ມີຫຍັງເຂົ້າ. ໂອ້ ພໍ່ພັງໄດ້ໜູຫວາຍບໍ່ນະ? ໂດຍ. ໂອ້ ນາຍພານໄດ້ ໄດ້ບັດນອນນີ້. ໂດຍ. ຈະແມ່ນບັດໂຊກເນາະ. ໜູຫວາຍໄດ້ມາຫາບ່ອນນອນເລີຍ. ໃຫຍ່. ເຮັດໃຫ້ກິນບັດນີ້? ປີ້ງ. ປີ້ງເອົາບໍ່? ປີ້ງນົກ ປີ້ງໜູຫວາຍ ແລ້ວກະລວກຜັກເນາະ. ໂດຍ. ປີ້ງນົກ. ເອົາ ສ່ຳນີ້ພໍ ກິນພໍແລ້ວແລງ ແລ້ວກະໄປຫາການບໍ່? ໂດຍ ໄປຫາການກັບນາຍພານ. ນີ້ ບໍ່ຮຽງກະໝານຄືກັນໄດ໋ນີ້. ທັງຜັກໜາມນີ້ ຜັກໜາມກໍຍອດງາມໆໂລດ. ເບິ່ງນະໄຂ່ພີ່ນ້ອງເອີຍນີ້ ແຕນຕອດ. ສັນຍະກຳແລ້ວນີ້ ໄຂ່ຕຶງເລີຍນີ້. ໜຶ່ງ ສອງ ສາມ ສີ່ ສີ່ບ່ອນພີ້ ໄຂ່ຕຶງເລີຍນີ້. ຕອດບ່ອນແລກນະມີແຕ່ສາມບ່ອນ ສາມບ່ອນ ຫວ່າງເອິກນີ້ ກັບຫວ່າງນີ້ ແລ້ວກໍອັນນີ້. ໄປອີກ ຄັ້ງທີສອງ ມາຕອດອັນນີ້ ມັນຢ້ານລຳອຽງ ຕອດເບິດສອງຂ້າງເລີຍບັດນີ້. ມື້ອື່ນຄິດວ່າຕານີ້ ໜ້າຈະໄຂ່ເບິດເລີຍນີ້ ຕາແຮງນ້ອຍ. ລ້າງຜັກ ລວກຜັກກ່ອນ. ແປ້ງນົວໃສ່ຫຼາຍແຊບຫຼາຍ. ລວກຜັກລຽບຮ້ອຍ ສຸກລຽບຮ້ອຍ ແລ້ວກໍກ້ອຍແຈ່ວບັດນີ້ ຖ້າປີ້ງໜູກັບນົກ. ໂຊກໝານແນ່ຜັກ. ຈັດເດີຕອນແລງນີ້ ກາງຄືນນີ້ ຈັດໃຫ້ໄດ້ອັນພານນ້ອຍ. ແຕ່ເພີ່ມໄດ້ຢູ່ບໍ່ເຮົາ ໄອ້ກວດ ຢ່າລຳບໍ່ເຮົາ ປ່ຽນເທື່ອ. ໄດ້ປານໃດລະ? ລວກຜັກໜາມກັບຜັກຫົວຍອນ. ໃສ່ກະໂປເອີ ເຈົ້າໃໝ່ມາ. ດຸຈັບຂຽດນີ້ກະພໍໄດ້ປີ້ງ ພໍໄດ້ແກງມື້ອື່ນເຊົ້າ. ຟັງເບິ່ງຈັກໜ້ອຍກິນເຂົ້າແລ້ວ ບາງທີບ່າວພາງກັບພໍ່ດາວໄປການ ຂ້ອຍຊິຫາຈັບຂຽດຕຳຫ້ວຍ. ປີ້ງໜູ ໜູຫວາຍ ດົນແລ້ວບໍ່ໄດ້ກິນໜູຫວາຍນີ້ ເພາະວ່າມາແຕ່ລະເທື່ອກໍບໍ່ຄ່ອຍໄດ້ຍິງປານໃດ. ມື້ກັບບ່າວພາງກໍຫຼາຍໂຕຢູ່ ໜູຫວາຍ ນົກ. ສຸກຄັກດອນ. ມາເດີພີ່ນ້ອງ ມາ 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 ກິນເຂົ້າແລງນຳກັນ ກິນເຂົ້ານຳກັນ. ສຸດຍອດແລ້ວເນາະ ປີ້ງກະຮອກ ລວກຜັກ ປີ້ງໜູຫວາຍ ປີ້ງໜູຫວາຍ ເວົ້າຜິດ ປີ້ງນົກ. ບໍ່ມີໝາກໄຮສຸກ ແລ້ວກະຫາກິນຍາກໂລດ ທັງລົມພ້ອມ. ເປັນນີ້ແຫຼະສາເຫດທີ່ບໍ່ຢາກຂ້າມເຊໄປນະ. ລູກກັດຍາວນີ້. ຕັດບີດມາເລີຍ. ມາເຂົ້າບ້ານເກົ່າ ໄປຊ່ວຍຈຸບລານນະ. ຜູ້ຊ່ອງ ປໍ ປໍໂມງນະ ກັນດູນະ. ກັນດູນຍານນະ ຫວັງປໍໂມງ. ຄືຢາດມະຫາຣີ ຜິງໄຟກ່ອນ. ຄືນນີ້ຈະບໍ່ໄດ້ອາບນ້ຳເລີຍ ເພາະວ່ານ້ຳເຮົາມີໜ້ອຍອີ່ຫຼີ ນ້ຳມີຈຳກັດ. ຄັນຊິອາບກະມີສະບອກສະບູ ພໍດີໜຶ້ງເຂົ້າມື້ອື່ນມັນຈະມີຕິດກິ່ນນັ້ນນະ ກະເລີຍ ຄັນຊ່ວຍກະຊ່ວຍແຕ່ໜ້າຊື່ໆ ແລ້ວກະນອນ. ສ່ວນບໍ່ພາງກັບພໍ່ດາວເພິ່ນໄປຫາການຕາມຫ້ວຍ. ໄປການກະມີລຸ້ນຢູ່ເດ້ ເພາະວ່າເພິ່ນເຫັນຮອຍສັດ ແລ້ວກະຕາມຫ້ວຍນີ້ກະມີພວກ ຊິແມ່ນພວກໝູລຶ້ງ ໝູລຶ້ງ ຫຼືວ່າໂຕເຫັນໜ້າແຫວ່ງ ມັນມັກຫາກິນ. ໄຂ່ເລີຍທາງນີ້ພີ່ນ້ອງ ນີ້ໄຂ່ຕຶງເບິດ ສອງຂ້າງອັນນີ້ໄຂ່ເບິດນີ້ ແຕນຕອດ ບໍ່ໄດ້ເຫັນເລີຍ ເຈີສອງຮັງ. ມື້ອື່ນໄຂ່ບວມເບິດແລ້ວນານີ້ ສັນຍະກຳໃໝ່. ມື້ນີ້ກະບໍ່ໄດ້ໝານປານໃດ ແຕ່ວ່າກະໂອເຄ ພໍໄດ້ກຸ້ມຢູ່ກຸ້ມກິນຢູ່. ປ່ຽນບັນຍາກາດ ຂີ່ລົດໄຖມານອນປ່າທາງນີ້ ເພາະວ່າໄປນອນເຊທາງນັ້ນກະລົມແຮງ ເລີຍບໍ່ກ້າຢາກສ່ຽງປານໃດ. ປີນີ້ນະເດືອນ 4 ແລ້ວ ມື້ນີ້ກະມື້ວັນທີ 4 ເປັນມື້ວັນທີ 3 ວັນທີ 3 ເດືອນ 4 ກະຍັງມີລົມຢູ່ ລົມຍັງບໍ່ເຊົາ ຈົນຊິຮອດສົງການປີໃໝ່ລາວແລ້ວຍັງມີລົມ ເລີຍໄປຫາຢູ່ຫາກິນກະຍາກ ໃສ່ເບັດໃສ່ມອງກະຍາກ. ບາດນີ້ທາງບ້ານເຮົາສ່ວນຫຼາຍແມ່ນໄປຫາກິນແມ່ນຕ້ອງໄດ້ຜ່ານເຊ ຕ້ອງໄດ້ຂ້າມເຊ ຕ້ອງໄດ້ຂີ່ເຮືອນະ ມັນເຈີແບບຄວາມທ້າທາຍກັບລົມ. ແຂກຄົນຢາກມາກະບໍ່ຢາກຮັບປານໃດ ໜຶ່ງກະຄືຄວາມປອດໄພຫັ້ນແຫຼະ ເຮົາບໍ່ກ້າຢາກສ່ຽງກັບຊີວິດ ລົມມັນແຮງ. ນີ້ກະລົມແຮງຄືກັນ ລົມແຮງບວກກັບຫາກິນແລ້ວກະບໍ່ໄດ້ມີໝາກໄຮສຸກ ກະເລີຍຍາກຫາກິນ. ທຳອິດກະວ່າຊິໄປການຄືກັນ ບາດແລ້ວລະຢ່າເລີຍ ພັກຜ່ອນກ່ອນ. ມີແຕ່ຟັງເບິ່ງມື້ອື່ນເຊົ້າພຸ້ນແຫຼະ ຈຶ່ງຕົກລົງກັນກັບທີມງານເຮົາວ່າຊິແຍກຍ້າຍໄປຫາກິນທາງໃດ ເພາະວ່າບໍ່ມີໝາກໄຮສຸກຫັ້ນນະ ມັນເລີຍຫາຍາກ. ໝ່ອງຂ້ອຍດັກຫວ່າງແລງນີ້ແມ່ນໝາກໄຮຫີນ ບໍ່ເຫັນກະຮອກເຂົາ ເຫັນແຕ່ນົກ ກະບໍ່ຫຼາຍ. ສ່ວນໝາກໄຮບ່ອນຂ້ອຍເຮັດຊຸມດັກນັ້ນ ບໍ່ເຂົ້າຈັກໂຕເລີຍ. ທາງທີມງານເຮົາໄປກະເຫັນແຕ່ໝາກໄຮດິບ ໝາກໄຮສຸກບໍ່ເຫັນ. ຮອບນີ້ບ່າວເດືອນກະບໍ່ມານຳ ເພາະວ່າທີ່ຈິງນະ ວານນີ້ຕົກລົງກະວ່າຊິມາຄືກັນ ກໍຄິດວ່າຊິໄປທາງເຊພຸ້ນ ບາດແລ້ວແຫຼະລົມແຮງ ກໍເລີຍບໍ່ໄດ້ໄປ. ແຕ່ບ່າວເດືອນກະພໍດີລາວເທິງຫວຽດຫັ້ນນະ ເຂົາເຈົ້າຂໍນອນໃນເຮືອນລາວສອງຄົນ ເຂົາເຈົ້າມາແຕ່ຫວຽດ ຂໍນອນພັກຜ່ອນນອນເຮືອນລາວຫັ້ນ. ພໍດີບ່າວຮຽງໄປປັ່ນເຄື່ອງໃນເຮືອນລາວ ກໍເຫັນຢູ່ ເຂົາເຈົ້າຈອດລົດຈັກໄວ້ ເປັນລົດຈັກເວັບ 100 ຂອງຫວຽດຫັ້ນ ເຂົາເຈົ້າຈອດໄວ້ຢູ່ເຮືອນລາວ ແລະລາວກໍມາແຕ່ວຽກເມື່ອຄືນນີ້ ຄືນວານນີ້ນະ 10 ໂມງ ລາວເລີຍບໍ່ໄດ້ເອົາລົດໄປຝາກຢູ່ເຮືອນບ່າວຮຽງ ປະຕາລາງເຮືອນລາວ. ສຸດທ້າຍປະມານຫວ່າງ 3 ໂມງເຊົ້າ ເຂົາເຈົ້າລັກ ບ່າວເດືອນເລີຍ ເມື່ອເຊົ້ານີ້ລາວກໍຂີ່ລົດໄປແຈ້ງຕຳຫຼວດ ຕຳຫຼວດກຸ່ມຫັ້ນ. ລົດມີແຕ່ເສຍກັບເສຍ ພີ່ນ້ອງ ຊ່ວງນີ້ນະ. ໂອ້ ແບບບາງຄົນນີ້ຂີ່ໄປເຂົ້າເມືອງ ໄປຫັ້ນໄປນີ້ ກາງຄ່ຳກາງຄືນ ກະເຂົາເຈົ້າຈີ້ ເຂົາເຈົ້າຍາດ ອັນຕະລາຍອີ່ຫຼີ. ແຕ່ວ່າເຂົາເຈົ້າຈັບໄດ້ແລ້ວສາມຄົນ ທີມງານທີ່ລັກລົດບ່າວເດືອນນະ ເຂົາຈັບໄດ້ແລ້ວ. ຄົນທີ່ລັກລົດບ່າວເດືອນນະແມ່ນ ລາວເອົາເມຍຢູ່ບ້ານບໍ່ຮຽງຫັ້ນນະ ທາງໜ້າເຮືອນບໍ່ຮຽງເລີຍ ບໍ່ແມ່ນທາງໜ້າເຮືອນນະ ເປັນທາງໜ້າຮ້ານນັ້ນ. ລາວເອົາເມຍຢູ່ຫັ້ນ ແຕ່ວ່າລາວເອົາເມຍເມືອເຮືອນພຸ້ນ ຄົນເມືອງພີນ. ເຂົາເຈົ້າຈັບໄດ້ແລ້ວສາມຄົນ ມີປືນສາມກະບອກ. ແຕ່ວ່າຄືນວັນນີ້ເຂົາເຈົ້າກໍລັກອີກ ລັກຢູ່ແກ້ງລີນ ເຂົາເຈົ້າທັນ ລັກຢູ່ບ້ານບໍ່ຮຽງນັ້ນ ກໍຄືຢູ່ເຮືອນບໍ່ເດືອນນະຄັນໜຶ່ງ ແລ້ວກໍໄປລັກຢູ່ບ້ານລອຍນ້ຳຫັ້ນນະ ກໍຄັນໜຶ່ງ. ອັນຕະລາຍຊ່ວງນີ້ນັ້ນ ລົດຈັກລົດໃຫຍ່ອີ່ຫຍັງກໍບໍ່ປອດໄພ ໄວ້ໃສກໍບໍ່ປອດໄພພີ່ນ້ອງ ຢ້ານ ຢູ່ເຮືອນກໍນອນເຝົ້າ ຫຼານລາວນອນເຝົ້າ ກໍອັນຕະລາຍ. ເສດຖະກິດແບບນີ້ ຫາເງິນຫາຄຳແຮ່ງຍາກ ລັກລົດແລ້ວກໍຈົບເລີຍ ລົດບໍ່ເດືອນກໍຍັງບໍ່ຄອງຊິໄດ້ຄືນ. ແຕ່ວ່າຟັງເບິ່ງສອງສາມມື້ນີ້ວ່າຊິໄປແຈ້ງຄວາມ ເຂົາເຈົ້າຈັບໄດ້ຢູ່ເຂດເມືອງພີນ. ເອົ້າ ອັນນີ້ກໍເວົ້ານອກເລື່ອງພີ່ນ້ອງເອີຍ. ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍກາບຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ບໍ່ຮຽງ ຕັ້ງແຕ່ຕົ້ນໆຈົນຮອດປັດຈຸບັນນີ້ ແລ້ວກໍໃຫ້ຄຳແນະນຳ ຊັບພອດທຸກຢ່າງ. ໄປກ່ອນພີ່ນ້ອງ ບາຍ.